ຮັລໂຫຼ ສະບາຍດີທຸກຄົນ, ມື້ນີ້ເຮົາຊິພາໄປຫຼິ້ນເຊິນເຈິ້ນກັນເດີທຸກຄົນ. ຕອນນີ້ເຮົາກໍຢູ່ກັນທີ່ສະໜາມບິນສຸວັນນະພູມ ເພື່ອຊິເດີນທາງໄປເຊິນເຈິ້ນເດີທຸກຄົນ. ຢາກບອກວ່າຄລິບນີ້ເຮົາໄປຕັ້ງແຕ່ຕົ້ນເດືອນ 12 ປີ 2025 ເນາະ, ແຕ່ຕອນນີ້ປີໃໝ່ແລ້ວ ເຮົາຕັ້ງໃຈຊິເປັນຄົນໃໝ່ ຊິຕັດຄລິບດຸ ເຮັດຄລິບໃຫ້ມັນຂະຫຍັນຫຼາຍຂຶ້ນກວ່າເກົ່າເນາະ. ເຮົາກະຊິມີອາລົມມາຕັດເນາະ. ເປີດແລກມາ ເຮົາກໍຊິມາແວະກິນເຂົ້າຢູ່ສະໜາມບິນ ຊິກິນເປັນເຝີຫວຽດນາມເນາະກ່ອນ. ແລ້ວເຮົາກໍມາຮອດທີ່ເກດທີ່ເຮົາຊິບິນໄປເຊິນເຈິ້ນແລ້ວເນາະ. ມາຮອດເກດແລ້ວເຮົາກໍຊິຖ້າ ແລ້ວເຮົາກໍມາຮອດແລ້ວສະໜາມບິນເຊິນເຈິ້ນ ແລ້ວໝູ່ຂອງເຮົາກໍມາຮັບເນາະທີ່ສະໜາມບິນ ແລ້ວກໍຊິໄດ້ນັ່ງລົດເຂົ້າໄປໃນເມືອງເນາະ ເພື່ອທີ່ຈະພາກັນໄປກິນເຂົ້າ. ແລ້ວເຮົາກໍຊິມາກິນໄຫຕີເຫຼົາກັນທຸກຄົນ, ມາກິນໄຫຕີເຫຼົາກັນທີ່ຫ້າງອີ່ຫຍັງຈັກຢ່າງຢູ່ໃນນີ້ແຫຼະ ເຮົາກໍຈະລືມຊື່ມັນ. ແລະສິ່ງທີ່ຂາດບໍ່ໄດ້ທີ່ໃນການເຮົາມາຈີນຂອງເຮົາໃນຄັ້ງນີ້ກໍຄືຊານົມໄຂ່ມຸກ. ເບິ່ງວ່າຄລິບນີ້ເຮົາຊິກິນຊານົມໄຂ່ມຸກເປັນຕາແຊບທຸກຄົນ. ແລ້ວເຮົາຊິມາການຣີວິວຫ້ອງນ້ຳ ມີຂອງເດັກນ້ອຍຜູ້ໃຫຍ່. ໂອ້ ອັນນີ້ກໍແຕກຕ່າງເດີທຸກຄົນ, ເຮົາກໍເຫັນ ເຮົາກໍເຄີຍເຫັນ. ແລະເຮົາກັບມາທີ່ໂຕະອາຫານຂອງເຮົາອີກແລ້ວ. ຢາກບອກວ່າຢູ່ຈີນມີການເອັນເຕີເທນທີ່ແບບໜ້າຮັກ ແຕ່ມີຫັ້ນນະທຸກຄົນ, ມີການເຕັ້ນໃນລະຫວ່າງກິນເຂົ້າເພື່ອເອັນເຕີເທນລູກຄ້າອີກໄດ໋ທຸກຄົນ. ອັນນີ້ກໍເຮົາກໍເຄີຍເຫັນ. ແລະເຮົາກໍຊິມີການໄຮໄຟກັບພວກເຂົາເພື່ອສ້າງມິດຕະພາບເນາະທຸກຄົນ. ແລະບັກຈີນມັນເບິ່ງເຮົາ ມັນກໍບອກວ່າ ເອີ ອີນີ້ມັນແປກເວີຍ. ແລະກິນເຂົ້າແລ້ວເຮົາກໍຊິມາເລາະຫຼິ້ນ ຍ່າງຫຼິ້ນໃນຫ້າງ ຄົນມາເລາະເບິ່ງຫ້າງ. ອັນນີ້ຄືຕຸກກະຕາທີ່ເຮົາໄດ້ຫຼຽນມາ ເຮົາກໍຊິໄປຈົກສະຫຼາກ ໄປຄີບຕຸກກະຕາ. ເປັນຄັ້ງແລກທີ່ເຮົາຄີບໄດ້ເລີຍນະທຸກຄົນ. ບອກກໍດີໃຈແຮງ. ແລ້ວກໍກັບໄປເນາະ ຕັດພາບມາອີກເຊົ້າມື້ໜຶ່ງ. ຢາກບອກວ່າຄົນຈີນມັກໃຊ້ລົດໄຟຟ້າແຮງທຸກຄົນ. ຢາກບອກໄປໃສກໍມີແຕ່ລົດໄຟຟ້າ ບໍ່ມີແລ້ວເດີ ນ້ຳມັນລົດຮອນດ້າ ນ້ຳມັນແອັດຊັງບ້ານເຮົານະ. ສ່ວນໃຫຍ່ລັດຖະບານຈະນິຍົມໃຫ້ໃຊ້ລົດໄຟຟ້າກັນທັງໝົດເລີຍ. ແລ້ວເຮົາກໍຊິໄປເລາະ ມື້ນີ້ເຮົາຊິໄປໃສເດີ? ມື້ນີ້ເຮົາມີແຜນວ່າຊິໄປກິນເຂົ້າກ່ອນ ແລ້ວກໍຊິພາກັນໄປ ມີນ້ຳອ້ອຍຂາຍເດີທຸກຄົນ ແລ້ວກະມີແຜນກັນວ່າຊິໄປຍ່າງຫຼິ້ນສວນເດີ. ແລ້ວເຮົາກໍຊິເລາະດ້ວຍມໍເຕີໄຊຫ້າງ ຊົມເມືອງລາບ້ານຊ່ອງ. ໂອ້ ແມ່ນໂຄດຈະເລີນ. ເຮົາກໍຊິໄປປ່ຽນເອົາລົດທີ່ບ່ອນຈອດລົດເນາະ. ຢາກຣີວິວທາງດ່ວນຂອງຄຸນພີ່ຈີນຈ້າ ໃຫຍ່ກວ່າເດີ່ນຍົນບ້ານກູອີກ ໂຄດໃຫຍ່. ຈາກທີ່ນັບໄດ້ຄືແປດເລນທຸກຄົນ. ໂອ້ມາຍກອດ ທຳເຖິງແຮງພີ່ຈີນ. ແລະເຮົາກໍມາເຖິງແລ້ວສວນສາທາລະນະ ບ່ອນເຮົາຊິມາກິນເຂົ້າ ແລະເຮົາຊິຍ່າງເລາະຫຼິ້ນ. ອັນນີ້ຄືສວນສາທາລະນະເດີທຸກຄົນ. ໂອ້ຍ ສຽງກະດີ. ຢາກບອກວ່າ ໂອ້ໂຫ ກູຄິດວ່າກູຢູ່ຢູໂຣບຕອນນີ້ ບໍ່ໄດ້ຄິດວ່າຢູ່ຈີນ ບໍ່ໄດ້ຄິດວ່າຈີນຊິຈະເລີນປານນີ້ຫັ້ນນະ. ແລະກູກໍຄືເພິ່ງອອກຈາກກະລາຈ້າ ເຮັດໜ້າບານເພິ່ງເວິ້ງ ເພິ່ງເວິ້ງ ເພິ່ງເວິ້ງ. ແລ້ວກໍຊິຍ່າງເລາະຫາເພື່ອຊອກຫາຮ້ານອາຫານຈີນມື້ນີ້. ໝູ່ເຮົາເຊິ່ງເປັນຄົນຈີນ ເຂົາແນະນຳວ່າ ເອີ ມຶງມາ ມຶງຕ້ອງເລາະກິນອາຫານຈີນໃຫ້ມັນຄົບມື້ນີ້ນະ. ແລະສິ່ງທີ່ຂາດບໍ່ໄດ້ກໍຄືຊານົມໄຂ່ມຸກຈ້າ. ເຂົ້ານ້ຳຍັງຈ້າ ຊານົມໄຂ່ມຸກກ່ອນເລີຍຈ້າ. ແລ້ວເຮົາກໍມາຮອດແລ້ວຮ້ານອາຫານທີ່ເຮົາຕາມຫາ. ອັນນີ້ເຮົາກໍຊິເບິ່ງໄປຊື່ໆເດີທຸກຄົນ ເພາະວ່າເຮົາອ່ານບໍ່ອອກເນາະ. ບັກຈີນວ່າ ມຶງບໍ່ຕ້ອງເຮັດຫຍັງ ມຶງນັ່ງຢູ່ຊື່ໆ ດຽວກູສັ່ງມາໃຫ້ກິນ. ງຽບ. ຈະບອກວ່ານ້ຳຊາທີ່ຕັ້ງຢູ່ໃນໂຕະນີ້ທຸກຄົນ ເພິ່ນໃຫ້ເອົາມາລ້າງຖ້ວຍລ້າງບ່ວງເດີທຸກຄົນ. ເຮົາໄປປະເທດຮົງກົງ ຫຼືປະເທດສິງກະໂປກໍຕາມ ເຮົາຊິສັງເກດເຫັນເລີຍວ່າເຂົາຈະເອົານ້ຳຊາມາໃຫ້ລ້າງຖ້ວຍ. ບໍ່ເຂົ້າໃຈວ່າລ້າງແລ້ວເປັນຫຍັງຄືຕ້ອງລ້າງອີກ. ແລ້ວພໍກິນເຂົ້າແລ້ວ ເຮົາກໍຊິມາຍ່າງເລາະຫຼິ້ນເບິ່ງກ່ອນເດີທຸກຄົນ. ຢາກບອກວ່າຮ້ານອາຫານໂຄດຫຼາຍແຮງ. ຄົນຈີນບອກວ່າການກິນເປັນສິ່ງສຳຄັນຕໍ່ຄົນຈີນແຮງ ເພາະເຫດນີ້ຮ້ານອາຫານມັນຈຶ່ງຫຼາຍເນາະທຸກຄົນ. ແລະເຮົາກໍຊິເລາະເບິ່ງໂຊນນີ້ໄປສັກພັກໜຶ່ງ ແລ້ວກໍຊິຍ້າຍໄປໂຊນຂອງສວນເນາະ. ຈະບອກວ່າພີ່ຈີນຈອດສະອຶ້ມຈຶ່ງແຮງ ຄືກູຢູ່ຢູໂຣບຕອນນີ້. ແລະນີ້ກໍຊິເປັນສວນສາທາລະນະເນາະ. Around my office. ແລະພໍຍ່າງໄປອີກສັກພັກໜຶ່ງກໍຊິເປັນລິມທະເລເລີຍທຸກຄົນ. ຢາກບອກວ່າອາກາດໜາວແຮງ ສ່ວນກູກໍຄືນຸ່ງເສື້ອບາງໆ ໃສ່ສົ້ງຂາສັ້ນຈ້າ. ເອົາໃຫ້ມັນສຸດໄປເລີຍມື້ນີ້. ຢາກບອກວ່າ ອັນຕົງຂ້າມຝັ່ງຟາກໄປທີ່ເຮົາຖ່າຍອອກໄປຫວ່າງກີ້ນີ້ຫະ ມັນເປັນຝັ່ງຂອງຮົງກົງເດີທຸກຄົນ. ຢາກບອກວ່າເຊິນເຈິ້ນນີ້ຊິຕິດກັບຮົງກົງເລີຍ ຊິໃກ້ກັນແຮງ. ຄົນຈີນໝູ່ເຮົາບອກວ່າຂ້າມໄປບໍ່ເກີນ 30 ນາທີນີ້ແຫຼະ ຫຼືຊົ່ວໂມງໜຶ່ງກໍຮອດແລ້ວ. ອັນນີ້ກໍຊິເປັນທ່າເຮືອເນາະ ເຊິ່ງເປັນເສດຖະກິດພິເສດເນາະ. ບໍ່ຄິດວ່າການມາເຊິນເຈິ້ນຂອງເຮົາໃນຄັ້ງນີ້ຊິດີປານນີ້ ບໍ່ຄິດວ່າຊິຈະເລີນປານນີ້ນະທຸກຄົນ. ສ່ວນເຮົາກໍຄືຢູ່ໃນກະລາແຮງ. ຢາກໃຫ້ທຸກຄົນມາລອງເບິ່ງຈັກຄັ້ງໜຶ່ງໃນຊີວິດ. ອັນນີ້ກໍຄືເປັນທາງເລືອກໜຶ່ງໃນການມາທ່ຽວ ຫຼືວ່າຢາກອອກໄປທ່ຽວຕ່າງປະເທດເນາະ. ອັນນີ້ກໍຄືແນະນຳ ເພາະວ່າຄ່າຕົວເຄື່ອງບິນບໍ່ແພງ ແລ້ວກໍບໍ່ໄກ. ອາຫານກໍແຊບເນາະທຸກຄົນ. ມາຮອດຈຸດນີ້ເຮົາກໍຊິໄດ້ລາໄປກ່ອນ ເຈີກັນຄລິບໜ້າເດີທຸກຄົນ. ຢາກບອກວ່າເຊິນເຈິ້ນມີ EP 2. ບາຍບາຍ.